ບໍ່ວ່າເຂົາເອີ້ນດອກຫຍັງ ແຕ່ບ້ານສາວຕີເອີ້ນວ່າດອກຮັກ ແຕ່ວ່າບໍ່ມີຄົນຮັກທຸກຄົນ. ທຸກຄົນເຫັນອີ່ຫຍັງງາມບໍ່? ມາເດີ ມາພັກຜ່ອນຫຼັງບ້ານຂອງນ້ອງຕີເດີ ມາພັກຜ່ອນຢ່ອນໃຈນຳນ້ອງຕີ. ສະບາຍດີຕອນເຊົ້າເດີ ອ້າຍໆ ພີ່ໆ. ມື້ນີ້ນ້ອງຕີບໍ່ໄດ້ໄປໄຮ່ໄປນາເນາະ ມື້ນີ້ນ້ອງຕີຊິຫາຢູ່ຫາກິນຕາມບ້ານນີ້ແຫຼະເດີທຸກຄົນ ເພາະວ່າມື້ນີ້ນ້ອງຕີພັກຜ່ອນເນາະ ເພາະວ່າອາກາດຮ້ອນໆ. ຊິພາທຸກຄົນມານັ່ງພັກຜ່ອນໃຕ້ຮົ່ມໄມ້ ມີດອກໄມ້ງາມໆ. ຄົນຮູ້ບໍ່ວ່າເຂົາເອີ້ນດອກຫຍັງ? ແຕ່ບ້ານສາວຕີເອີ້ນວ່າດອກຮັກ ແຕ່ວ່າບໍ່ມີຄົນຮັກທຸກຄົນ. ບໍ່ແມ່ນເນາະ ຈັກເຂົາເອີ້ນວ່າດອກຫຍັງກັນແທ້. ທຸກຄົນເຫັນອີ່ຫຍັງງາມບໍ່? ນີ້ຄືບັນຍາກາດຫຼັງບ້ານຂອງນ້ອງຕີເດີ ບັນຍາກາດຍາມເຊົ້າ ກະຊິເປັນປະມານນີ້ເລີຍ ມີສຽງຈິ້ງຫຼີດຮ້ອງນຳເດີທຸກຄົນ. ທາງຫຼັງສາວຕີກະຊິມີສວນຜັກເດີທຸກຄົນ ມາ ສາວຕີຊິພາໄປເບິ່ງ. ມີໝາກສາລີນຳເດີທຸກຄົນ ໝາກເຜັດກະມີເດີ. ຫຼັງບ້ານສາວຕີກະຊິມີສ່ຳນີ້ແຫຼະທຸກຄົນ ມີແຕ່ທຳມະຊາດເນາະ. ທຳມະຊາດຍິ່ງກວ່າກະຄືມີຂີ້ຄວາຍນຳເດີ ຂີ້ງົວ. ມາເດີ ມາພັກຜ່ອນຫຼັງບ້ານຂອງນ້ອງຕີເດີ ມາພັກຜ່ອນຢ່ອນໃຈນຳນ້ອງຕີ. ສະບາຍດີຈ້າທຸກຄົນ ມື້ນີ້ນ້ອງຕີຊິພາທຸກຄົນມາເລາະເບິ່ງເຂົ້າໄຮ່ຂອງນ້ອງຕີເນາະ ວ່າປີນີ້ງາມສ່ຳໃດ ວ່າຊິກວ້າງສ່ຳໃດເນາະທຸກຄົນ. ໄປທຸກຄົນ ໄປຈອບໄຮ່ນຳນ້ອງຕີເລີຍ. ເຮີ້ຍ ເກີດມາຊາດດຽວນີ້ຈະແມ່ນທຸກແມ່ນຍາກເນາະ ຄົງບໍ່ມີຜູ້ຊາຍຄົນໃດຢາກໃຊ້ຊີວິດລຳບາກນຳນ້ອງຕີດອກ. ເອົາແລ້ວກໍເມື່ອຍ. ລົມພັດເຢັນໆເນາະທຸກຄົນ ບັນຍາກາດຍາມແລງ ຢູ່ທີ່ໄຮ່ຂອງນ້ອງຕີ ມີແຕ່ສຽງນົກສຽງນີ້ແຫຼະ. ຕາເວັນຊິຕົກດິນແລ້ວເດີທຸກຄົນ. ເຮີ້ຍ ເກີດມາຊາດດຽວນີ້ຈະແມ່ນທຸກແບບຫຍັງເນາະ. ຄົງບໍ່ມີຜູ້ຊາຍຄົນໃດຢາກໃຊ້ຊີວິດລຳບາກນຳນ້ອງຕີດອກ. ເວົ້າແລ້ວກໍເມື່ອຍ. ສະບາຍດີຈ້າທຸກຄົນ, ມື້ນີ້ນ້ອງຕີຊິພາທຸກຄົນມາເລາະເບິ່ງເຂົ້າໄຮ່ຂອງນ້ອງຕີເນາະ ວ່າປີນີ້ງາມສ່ຳໃດ ວ່າຊິກວ້າງສ່ຳໃດເນາະທຸກຄົນ. ໄປທຸກຄົນ ໄປຈອບໄຮ່ນຳນ້ອງຕີເລີຍ. ບັນຍາກາດກໍປະມານນີ້ເນາະທຸກຄົນ ເພາະວ່າເປັນຍາມຕອນແລງເນາະ. ນ້ອງຕີຊິມາຈອບຄົນດຽວເລີຍທຸກຄົນ. ງາມຢູ່ບໍ່? ນີ້ຄືໝາກແຕງທີ່ນ້ອງຕີປູກໄວ້ເດີທຸກຄົນ. ອອກບໍ່ຫຼາຍເນາະ. ມື້ນີ້ນ້ອງຕີຈອບເຂົ້າໄຮ່ແລ້ວ ນ້ອງຕີກໍຊິນອນຢູ່ພີ້ເນາະ ເພາະວ່ານ້ອງຕີຊິຈອບເຂົ້າໄຮ່ເດ້ ເພາະວ່າດົນແລ້ວເນາະ. ເຂົ້ານ້ອງຕີກໍຊິປະມານນີ້ເນາະທຸກຄົນ. ຫຼັງຈາກເຮົາຈອບເຂົ້າແລ້ວ ບັດຕອນແລງເຮົາກໍຊິມານອນຢູ່ພີ້ເນາະ ຢ້ານນົກ ຢ້ານໜູມາກິນເນາະທຸກຄົນ. ມີໃຜຢາກມານອນ ມີຜູ້ໃດສົນໃຈມານອນເຝົ້າ? ຕອນແລງນີ້ນ້ອງຕີກໍຊິນອນເຝົ້າເຂົ້າໄຮ່ຂອງນ້ອງຕີເນາະ. ມີຜູ້ໃດມານອນເປັນໝູ່ນ້ອງຕີຢູ່ບໍ່? ເພາະວ່າຢ້ານນົກຢ້ານໜູມາກິນເນາະທຸກຄົນ. ນອນຜູ້ດຽວກະຢ້ານແດ່ເນາະ. ນີ້ເດີທຸກຄົນ ໄຮ່ຂອງນ້ອງຕີກວ້າງບໍ່? ເບິ່ງບັນຍາກາດຮອບໆເນາະ. ຄືແດດແຮງ. ເບິ່ງໃນກ້ອງອາດຊິບໍ່ສູງເນາະທຸກຄົນ ແຕ່ໃຫ້ເບິ່ງກ້ອງຫຼັງ. ນີ້ເຫັນບໍ່? ຄືຮ້ອນແຮງນະທຸກຄົນ. ຕອນເຢັນໆກໍມີລົມພັດມາແລ້ວເນາະ ມັນກໍບໍ່ຮ້ອນປານໃດ. ປີນີ້ໄຮ່ນ້ອງຕີບໍ່ມີຖຽງເດີທຸກຄົນ ຊິນອນກາງໄຮ່ນີ້ແຫຼະເລີຍເນາະ ຕອນແລງ. ສະບາຍດີເດີທຸກຄົນ, ນີ້ຄືໝູ່ບ້ານຊົນນະບົດດັ້ງເດີມເດີ ຢູ່ກັບທຳມະຊາດ, ບໍ່ມີຮ້ານເຊເວັ່ນ, ບໍ່ມີໄຟແສງສີ, ບໍ່ມີໄຟຂຽວເນາະທຸກຄົນ, ມີແຕ່ສຽງງົວ ສຽງຄວາຍ. ນີ້ຄືຖິ່ນຖານບ້ານເກີດຂອງຫຼາຍໆຄົນ. ໃຜເຫັນແລ້ວກໍຢ່າລືມກົດແຊເດີ. ຄວາມຈະເລີນຈະເຂົ້າມາ, ບັນຍາກາດແບບນີ້ກໍຈະເລືອນຫາຍໄປເນາະທຸກຄົນ ຕາມການເວລາ. ທາງຫຼັງສາວຕີກໍຊິແມ່ນເຮືອນເກົ່າແກ່ເນາະທຸກຄົນ, ເປັນເຮືອນສະໄໝໂບລານ, ມີສຽງງົວສຽງຄວາຍນະ ຟັງຄູ່ມື້ເນາະ. ດຽວສາວຕີຊິພາທຸກຄົນຍ່າງເລາະເບິ່ງທຳມະຊາດເນາະທຸກຄົນ. ບັນຍາກາດແຖວໝູ່ບ້ານກໍຊິເປັນປະມານນີ້ເດີທຸກຄົນ. ມີຂີ້ຕົມເນາະ ນີ້ບໍ? ນີ້ຄືບັນຍາກາດໃນຍາມມື້ແລງເລີຍທຸກຄົນ. ປ້າ ເບິ່ງປາຫຼາຍແຮງທຸກຄົນ ສະອອນປາເນາະ ຢູ່ໃນຊົນນະບົດ ປາໂຄດຫຼາຍເລີຍ. ແຕ່ວ່າເຮົາຕ້ອງດຸເດ້ທຸກຄົນ ເພື່ອເຮົາຊິໄດ້ກິນເນາະ. ຄັນວ່ານອນຢູ່ເຮືອນນີ້ ປາມັນກໍບໍ່ໄດ້ຍ່າງເຂົ້າມາເນາະ. ເດັກນ້ອຍອາບນ້ຳເນາະທຸກຄົນ ເຮົາບໍ່ສາມາດຖ່າຍໄດ້ເນາະ ເພາະວ່າບໍ່ໄດ້ໃສ່ຊົງເສື້ອ. ສະບາຍດີຈ້າທຸກຄົນ ມື້ນີ້ນ້ອງຕີຊິພາທຸກຄົນໄປທ່ຽວໃນເຂດເມືອງນອງເນາະ ແລ້ວກະໄປເບິ່ງຂົວສະພານໄມ້ໄຜ່ທີ່ຍາວທີ່ສຸດເນາະທຸກຄົນ ໃນປະເທດລາວເນາະ ແລ້ວກະຊິພາທຸກຄົນໄປເບິ່ງວິຖີຊີວິດຂອງຊາວບ້ານວ່າເຂົາເຈົ້າເຮັດຫຍັງແດ່ເນາະ ແລ້ວກະພາໄປທ່ຽວນຳເລີຍມື້ນີ້ເນາະທຸກຄົນ. ຕອນນີ້ນ້ອງຕີກະຢູ່ໃນພູເນາະທຸກຄົນ ເພາະວ່າເຮົາຊິໄປເມືອງນອງເນາະ. ບັນຍາກາດກະປະມານນີ້ເລີຍທຸກຄົນ. ນີ້ສະຕີຊິຍ່າງກາງທາງເລີຍເນາະ ເພາະວ່າມັນບໍ່ມີລົດທຸກຄົນ. ຖ້າຜູ້ໃດສົນໃຈຢາກມາທ່ຽວ ດຽວສະຕີຊິພາໄປເນາະທຸກຄົນ ເພາະວ່າບັນຍາກາດງາມແຮງເລີຍນະ. ໄປທຸກຄົນ ເຮົາບໍ່ລໍຊ້າເນາະ ເຮົາຊິໄປເມືອງນອງກັນເລີຍ. ຄົນ ສາວຕີກໍໄດ້ມາຮອດແລ້ວເນາະທຸກຄົນ ເປັນຂົວສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວເນາະ. ເບິ່ງບັນຍາກາດຄືເຢັນເນາະທຸກຄົນ ມີລົມມາ. ເບິ່ງປາເນາະທຸກຄົນ ປາໂຄດຫຼາຍ. ບັນຍາກາດກໍຊິປະມານນີ້ເລີຍທຸກຄົນ. ຄັນວ່າຊິມາຕອນແລງໆ ກໍຊິມີຜູ້ສາວ ຫຼືວ່າຜູ້ບ່າວມາອາບນ້ຳເນາະ ແຕ່ວ່ານີ້ເຮົາມາແຕ່ເຊົ້າ ເລີຍບໍ່ມີໃຜ ແຕ່ສອງຄົນດຽວ. ປາ ມັນບໍ່ເພງ່າຍ. ທາງພຸ້ນກໍຊິແມ່ນໝູ່ບ້ານອາລອງເນາະທຸກຄົນ. ພຸ້ນມີເດັກນ້ອຍມາຕະໄບເສຍເນາະ ຈັກເຂົາເອີ້ນຫຍັງ ວິກປາ. ແດດຊິອອກ ແລ້ວກໍບັນຍາກາດມັນຊິງາມຂຶ້ນເນາະທຸກຄົນ. ແຕ່ນີ້ນະມັນຮົ່ມ ມັນເຊັດບັນຍາກາດໜາວໆຈັກໜ້ອຍໜຶ່ງ. ຄັນວ່າອອກແດດນີ້ ສາວຕີກໍຊິລົງໄປອາບນ້ຳເນາະ ຫຼືວ່າຫຼິ້ນນ້ຳ ແຕ່ວ່າມັນບໍ່ຄ່ອຍແດດນະ ມັນຊິໜາວໆ. ເປັນຄຸມ ເປັນຄຸມ. ມາທຸກຄົນ ດຽວນ້ອງຕີຊິພາທຸກຄົນໄປເບິ່ງເດັກນ້ອຍຫາປາເນາະ ວິຖີຊີວິດຂອງເຂົາເຈົ້າວ່າເຂົາຫາປາແບບໃດເນາະທຸກຄົນ. ແຕ່ວ່າປາໂຄດຫຼາຍ ມັນຂຶ້ນ. ໄປທຸກຄົນ ເດັກນ້ອຍຫາປາ. ປາ ເບິ່ງປາຫຼາຍແຮງທຸກຄົນ ສະອອນປາເນາະ ຢູ່ໃນຊົນນະບົດ ປາໂຄດຫຼາຍເລີຍ. ແຕ່ວ່າເຮົາຕ້ອງດຸເດ້ທຸກຄົນ ເພື່ອເຮົາຊິໄດ້ກິນເນາະ. ຄັນວ່ານອນຢູ່ເຮືອນນີ້ ປາມັນກໍບໍ່ໄດ້ຍ່າງເຂົ້າມາເນາະ. ເດັກນ້ອຍອາບນ້ຳເນາະທຸກຄົນ ເຮົາບໍ່ສາມາດຖ່າຍໄດ້ເນາະ ເພາະວ່າບໍ່ໄດ້ໃສ່ຊົງເສື້ອ.